ສະບາຍດີນ້ອງໆນັກສຶກສາໝົດທຸກຄົນເນາະ, ພົບກັບອາຈານເຢຊົງອີກເທື່ອໜຶ່ງເນາະ. ມື້ນີ້ອາຈານຈະມາສອນບົດທີ 3 ເນາະ ກ່ຽວກັບການນຳໃຊ້ຄຳສັ່ງເພື່ອໄປແຕ້ມແບບເນາະ. ຄຳສັ່ງພື້ນຖານທີ່ອາຈານຈະສອນນີ້ ມັນຈະມີຄຳສັ່ງພື້ນຖານກ່ອນເນາະ. ໃນຄລິບທີ່ແລ້ວ ຫຼືວ່າບົດທີ 2 ທີ່ອາຈານສອນໄປນີ້ ແມ່ນຈະສອນກ່ຽວກັບຄຳສັ່ງ LPL, POFF, PON ແລ້ວກໍ UCS icon ແລ້ວກໍມີຄຳສັ່ງ CLI ຫຼືວ່າເປີດຄຳສັ່ງ command line ເນາະ ແລ້ວກໍຄຳສັ່ງ ribbon ເປີດແຖບເມນູບາຢູ່ເທິງເນາະ. ສ່ວນມື້ນີ້ອາຈານຈະມາສອນການນຳໃຊ້ຄຳສັ່ງເພື່ອແຕ້ມຮູບຕ່າງໆເນາະ. ຕົວຢ່າງຮູບວົງມົນເນາະ, ຮູບວົງມົນແມ່ນເຮົາພິມຄຳສັ່ງ C ເນາະ, C ເນາະ. ດຽວອາຈານປິດພວກຕາກະໂລນີ້ເພື່ອເຫັນແຈ້ງໜ້ອຍໜຶ່ງເນາະ, Control G ປິດພວກຕາກະໂລເນາະ. ພິມຄຳສັ່ງ C ແລ້ວກົດ Enter ເນາະ, ຈັບຈຸດເນາະ, ຈັບຈຸດ ເຮົາຕ້ອງການວາງຮູບວົງມົນຢູ່ຈຸດໃດກໍວາງຢູ່ຈຸດນັ້ນເນາະ, ຄລິກເນາະ. ແລ້ວໃນນີ້ເພິ່ນຈະບອກວ່າ specify radius of circle ເນາະ, ໝາຍເຖິງວ່າໃຫ້ລະບຸເສັ້ນຜ່າໃຈກາງ ຫຼືວ່າລັດສະໝີເນາະ. ຕົວນີ້ແມ່ນ radius ແມ່ນລັດສະໝີເນາະ, ໃຫ້ລະບຸລັດສະໝີທີ່ທ່ານຕ້ອງການເນາະ. ສົມມຸດວ່າຕ້ອງການລັດສະໝີ 100 ເນາະ, Enter ເນາະ. ຮູບນ້ອຍໆເນາະ, ຮູບນ້ອຍໆນີ້ ຮູບນ້ອຍໆນີ້ ແມ່ນລັດສະໝີເທົ່າກັບ 100 ເນາະ. ໂອເຄ ລັດສະໝີເທົ່າກັບ 100 ເນາະ. ດຽວຄຳສັ່ງແທກຮູບວົງມົນ ຫຼືວ່າແທກລັດສະໝີນີ້ ອາຈານຊິສອນຕາມຫຼັງນະ. ອາຈານຈະສອນກ່ຽວກັບຄຳສັ່ງວົງມົນກ່ອນເນາະ, ຮູບວົງມົນ. ອັນນີ້ເປັນຄຳສັ່ງຮູບວົງມົນ C Enter. ຖ້າຫາກວ່າທ່ານບໍ່ຕ້ອງການລັດສະໝີເນາະ, ບໍ່ຕ້ອງການຄວາມແມ່ນຍຳ ຫຼືວ່າຄວາມຖືກຕ້ອງເນາະ, ກໍມີແຕ່ວ່າຄລິກຊ້າຍເນາະ, ພິມຄຳສັ່ງໝົດແລ້ວກໍຄລິກຊ້າຍ ແລ້ວກໍດຶງໃຫ້ຮູບວົງມົນໃຫຍ່ຕາມຄວາມຕ້ອງການທີ່ທ່ານມັກເລີຍເນາະ. ເດ້ເນາະ ໃຊ້ໄດ້ເນາະ ງ່າຍໆ. ຄຳສັ່ງຕໍ່ໄປເນາະ, ຄຳສັ່ງຕໍ່ໄປແມ່ນຄຳສັ່ງ REC ເນາະ, ໝາຍເຖິງວ່າ rectangle ເນາະ. ຄຳສັ່ງຕົວນີ້ແມ່ນສາມາດແຕ້ມໄດ້ຮູບສາມແຈ, ຮູບສີ່ແຈ, ຮູບຈັດຕຸລັດເນາະ REC ແລ້ວກົດ Enter ເທື່ອໜຶ່ງ. ແລ້ວບັດນີ້ໄປວາງໃສ່ຈຸດທີ່ຕ້ອງການແຕ້ມຮູບສີ່ແຈ, ຄລິກຊ້າຍເທື່ອໜຶ່ງແລ້ວກໍດຶງອອກເນາະ. ຖ້າຫາກວ່າບໍ່ຕ້ອງການຄວາມແມ່ນຍຳເນາະ, ສົມມຸດວ່າລວງຍາວຄູນລວງກວ້າງເນາະ, ລວງຍາວແມ່ນ 5 ແມັດ, ລວງກວ້າງ 3 ແມັດ. ຕົວນີ້ໝາຍເຖິງວ່າຕ້ອງການຄວາມແມ່ນຍຳແລ້ວ. ແຕ່ຖ້າບໍ່ຕ້ອງການຄວາມແມ່ນຍຳ, ມີແຕ່ວ່າມັກ ແບບຂ້ອຍມັກຍາວຈັ່ງຊີ້ ໃຫຍ່ຈັ່ງຊີ້, ຄລິກໃສ່ເລີຍເນາະ, Enter ແລ້ວກໍແຕ້ມຕໍ່ເລີຍເນາະ ສົມມຸດເນາະ. ແຕ່ຖ້າຫາກວ່າຕ້ອງການຄວາມແມ່ນຍຳ ຢາກໄດ້ 5 ຄູນ 3 ຫຼືວ່າ 3 ຄູນ 5 ກໍພິມຄຳສັ່ງ REC ເນາະ, ກົດ Enter ຈັບຈຸດດຶງເນາະ, ດຶງແລ້ວປ້ອນຄຳສັ່ງ ປ້ອນຄວາມຍາວຂອງຮູບ 500 ຕົວຢ່າງເນາະ 500 ຊັງຕີແມັດ. ໝາຍຈຸດເນາະ, ໝາຍຈຸດໝາຍເຖິງວ່າເຮົາຕ້ອງຂ້າມໄປໃສ່ບລັອກໜຶ່ງຢູ່ທາງເບື້ອງຂວາມືເນາະ, ໝາຍຈຸດ. ແລ້ວປ້ອນຄຳສັ່ງເນາະ, ເວລານີ້ ເວລາເຮົາດຶງລົງເນາະ ມັນຈະມັກອອກໝາຍລົບເນາະ, ເພາະວ່າມັນໄປລົບ Y ແລ້ວເນາະ, ລົບໃສ່ຄ່າ Y, ຄ່າ Y ຢູ່ແຈນີ້ເນາະ, ຂຶ້ນແມ່ນບວກ Y ລົບແມ່ນລົບ Y ເນາະ. ເຮົາກໍໄປພິມວ່າລົບ 300 ເນາະ, 300 ຊັງຕີແມັດເນາະ. ໂອເຄ ຈະໄດ້ຮູບຕາມຂະໜາດທີ່ຕ້ອງການ 3 ຄູນ 5 ເນາະ. ແລ້ວກໍມີຄຳສັ່ງອີກຄຳສັ່ງໜຶ່ງເນາະ, ດຽວໆ ເຮົາກັບຄືນ ທວນຄືນຄຳສັ່ງເກົ່ານີ້ກ່ອນເນາະ, REC. ໂອເຄ ບໍ່ເປັນຫຍັງ ໄດ້ແລ້ວຕົວນີ້ນະ. ຄຳສັ່ງທີ່ຕໍ່ໄປເນາະ ແມ່ນຄຳສັ່ງແຕ້ມຮູບຫຼາຍຫຼ່ຽມ. ຕົວຢ່າງເຊັ່ນ ພວກຮູບຫົກຫຼ່ຽມ, ສີ່ຫຼ່ຽມ, ຫ້າຫຼ່ຽມເນາະ. ແລະເປັນຄຳສັ່ງວ່າ polyline ເນາະ, polyline. polyline ຕົວນີ້ເນາະ. ແລ້ວມັນຈະອອກຖາມວ່າ enter number of sides ໝາຍເຖິງວ່າໃຫ້ປ້ອນຄ່າຂອງຈຳນວນຂ້າງ. ສົມມຸດວ່າມັນອອກມາເລກ 4 ໝາຍເຖິງວ່າມີສີ່ຂ້າງເນາະ. ຕົວຢ່າງອາຈານ enter ເຂົ້າໄປເນາະ ໄປຈັບຈຸດ. ຕົວນີ້ມັນຈະບອກວ່າຈັບຈຸດຢູ່ກາງ ຫຼື ຢູ່ມຸມເນາະ. ເຮົາກໍຈັບຈຸດຢູ່ມຸມເນາະ, ຢູ່ມຸມແມ່ນ circle ເນາະ, ມັນຈະຈັບຈຸດຢູ່ມຸມ, ດຽວມັນຈະອອກສີ່ຫຼ່ຽມ. Enter ອີກເທື່ອໜຶ່ງ, ຄຳວ່າມັນອອກເລກ 4 ເນາະ, ຢາກແຕ້ມເປັນຮູບຫົກຫຼ່ຽມ, ຫົກ ຜິດເລກ 6 ໃສ່ enter ແລ້ວກໍຈັບຈຸດເນາະ. ດຽວນີ້ເຮົາຈັບຈຸດ, ເຮົາຢາກຈັບຢູ່ກາງເນາະ, ຈັບຢູ່ກາງກໍໄປຄລິກຢູ່ລຸ່ມນີ້ເລີຍ, ໃນຄຳວ່າ circumscribe about circle. ດຽວມັນຈະຈັບຈຸດຢູ່ອັນລະຫວ່າງກາງເນາະ, ລະຫວ່າງກາງຂອງອັນຂ້າງນັ້ນເນາະ, ມັນຈະບໍ່ຈັບຈຸດຢູ່ອັນຢູ່ມຸມ, ຢູ່ມຸມຄືຕົວນີ້. ແລ້ວກໍດຶງອອກເນາະ, ດຶງອອກ, ກົດ F8 ກົດ F8 ໃຫ້ມັນຕົງໜ້ອຍໜຶ່ງເນາະ. ປ້ອນຄ່າ ເຮົາຕ້ອງການລັດສະໝີເນາະ, ລັດສະໝີຢູ່ໃຈກາງອອກມາຈາກຂອບຕົວນີ້ປະມານເທົ່າໃດເນາະ. ສົມມຸດວ່າເຮົາຕ້ອງການ 300 ເນາະ, ພິມໃສ່ເລີຍ. ອັນນີ້ຄືຄຳສັ່ງ polyline ເນາະ, ເມື່ອກີ້ແມ່ນ REC ຕົວນີ້ແມ່ນ polyline ເນາະ. ອັນນີ້ແມ່ນຄຳສັ່ງທີ່ຕ້ອງການແຕ້ມ. ແລ້ວກໍອາຈານຢາກທວນຄືນກ່ຽວກັບຄຳສັ່ງ PL ເນາະ, ໃນຄລິບທີ່ແລ້ວອາຈານກໍສອນໄປເທື່ອໜຶ່ງແລ້ວ ແຕ່ວ່າກໍລືມບອກເນາະ, ລືມບອກອີກອັນໜຶ່ງເນາະ. PL ເຮົາກໍຈະສາມາດແຕ້ມໄດ້ຮູບສີ່ແຈເນາະ, ສາມແຈ ຕາມໃຈມັກເນາະ. ວ່າຮູບທາດຫຍັງຕ່າງໆ ກໍໃຊ້ຄຳສັ່ງ PL ນີ້ເປັນຄຳສັ່ງທີ່ສຳຄັນທີ່ສຸດເນາະ. ຍາວ 500 ຊັງຕີແມັດ, ຂຶ້ນເຖິງ 400 ເນາະ, enter ເທື່ອໜຶ່ງ. ແຕ່ຖ້າຫາກວ່າຢາກປິດເນາະ ເປັນຮູບສາມແຈເລີຍເນາະ, ກໍພິມຄຳວ່າ C ໝາຍເຖິງວ່າ close ເນາະ, close ໝາຍເຖິງວ່າປິດເນາະ, ໄປພິມຄຳວ່າ C enter ມັນຈະຈັບຈຸດມາແບບນີ້ ຈະໄດ້ຮູບສາມແຈເລີຍ. PL 300 ຍາວ 500 ພິມ C ເລີຍ ເພື່ອໃຫ້ຄວາມວ່ອງໄວເນາະ, ຈະໄດ້ຮູບສາມແຈຕາມຄວາມຕ້ອງການເນາະ. ແລ້ວກໍຄຳສັ່ງອີກຄຳສັ່ງໜຶ່ງເນາະ ແມ່ນຈະໃຊ້ໄປແຕ້ມຮູບວົງຣີ ellipse ເນາະ, ພິມຄຳວ່າ EL EL enter ຈັບຈຸດເນາະ ແລ້ວກໍດຶງອອກ. ອັນນີ້ລັດສະໝີຂອງວົງຣີຊ່ວງສັ້ນເນາະ, ສົມມຸດວ່າ 200 enter ດຶງຂຶ້ນ ດຶງຂຶ້ນ 300 ເດ້ ມັນຈະໄດ້ຮູບວົງຣີເນາະ. ອັນນີ້ຮູບວົງຣີນະ, ອັນນີ້ຈະເປັນສອງມິຕິກ່ອນເນາະ, ຮູບສອງມິຕິ ຍັງບໍ່ທັນມີສາມມິຕິເດີ. ສຳລັບພວກຮູບຫຼ່ຽມເນາະ, ຮູບທາດຫຼ່ຽມ, ຮູບຈວຍ, ຮູບຫຍັງຕ່າງໆ ເຮົາກໍຈະສາມາດໃຊ້ຄຳສັ່ງ PL ນີ້ແຕ້ມໄດ້ເນາະ. ສົມມຸດວ່າເຮົາຢາກແຕ້ມເປັນຈັ່ງຊີ້ເນາະ, ເຮົາກໍແຕ້ມໄດ້ເນາະ, C 2P ສອງຈຸດເນາະ, ຈັບນີ້ເດ້ ເຮົາກໍແຕ້ມໄດ້ເນາະ. ແຕ່ຖ້າເຮົາດຶງແບບນີ້ເນາະ ກໍຈະນ້ອຍໄປ. ໃຊ້ຄຳສັ່ງ ellipse ໜຶ່ງ ແຕ້ມແບບນີ້ເນາະ ມັນຈະງ່າຍເນາະ. ການຮຽນນີ້ກໍຕ້ອງມີທັກສະ ແລ້ວກໍເຕັກນິກໃນການຈິນຕະນາການແຕ້ມເນາະ ຈຶ່ງສາມາດແຕ້ມໄດ້ຮູບຕາມຄວາມຕ້ອງການໄດ້ເນາະ. ອັນນີ້ກໍຄືຄຳສັ່ງພື້ນຖານເນາະ. ຖ້າສົມມຸດວ່າເຮົາຢາກຊູມໄປຫາຮູບໃດຮູບໜຶ່ງເນາະ ໂດຍກົດຄຳສັ່ງ Z ເນາະ ຊູມເນາະ Enter ເນາະ ຢາກຊູມໄປຫາຮູບນີ້ເນາະ ກໍເລືອກແບບນີ້ເລີຍ ພິມຄຳສັ່ງໝົດແລ້ວກໍເລືອກ ນີ້ມັນຈະແລ່ນມາຈັ່ງຊີ້ເນາະ. ຖ້າສົມມຸດວ່າຮູບເຮົາເຮັດຫາຍໄປໃນໜ້າຈໍ ບໍ່ເຫັນເນາະ ເຮົາຄິດວ່າຮູບນີ້ໄປໃສແລ້ວ, ແຕ່ທີ່ຈິງແລ້ວມັນກໍຢູ່ໃນໜ້າຈໍຄອມພິວເຕີເຮົານີ້ແຫຼະ. ໃຫ້ໄປພິມຄຳສັ່ງ Z ເນາະ Enter ນະ ແລ້ວກໍພິມຄຳວ່າ E ນະ Enter ອີກເທື່ອໜຶ່ງ, ຮູບທັງໝົດກໍຈະແລ່ນມາປາກົດຢູ່ບົນໜ້າຈໍເນາະ ໃຫ້ເຮົາສະດວກສະບາຍເນາະ. ສຳຄັນທີ່ສຸດແມ່ນເຮົາຕ້ອງສຶກສາ ແລ້ວກໍຈື່ເອົາຄຳສັ່ງເນາະ. ອາຈານຫວັງວ່າທີ່ອາຈານສອນໄປນີ້ ພວກນ້ອງຈະຈົດຈຳເອົາຄຳສັ່ງເນາະ, ຈົດຈຳເອົາຄຳສັ່ງທີ່ອາຈານສອນນີ້. ເຊິ່ງວ່າຢູ່ໃນນີ້ອາຈານຈະມີຕົວບັນທຶກກ່ຽວກັບຄຳສັ່ງທັງໝົດໄວ້ໃນນີ້ເນາະ. ແຕ່ວ່າຕົວໃດທີ່ສຳຄັນ ອາຈານຈະຄັດມາສອນໃຫ້ໝົດເລີຍເນາະ ໃນນີ້ເນາະ. ອາຈານຈະໃຊ້ໄດ້ໝົດທຸກຄຳສັ່ງເນາະ ແລ້ວກໍຈື່ໝົດທຸກຄຳສັ່ງ. ມັນຈະບໍ່ຍາກເນາະ ກໍຄືສັບພາສາອັງກິດນີ້ແຫຼະ ຖ້າເຮົາເວົ້າລຶ້ງແລ້ວ ກໍຈະໄດ້ເນາະ ກໍຈະຈື່ເອົາເອງ. ແລ້ວກໍ ໂອເຄເນາະ ມື້ນີ້ອາຈານກໍຊິສອນພຽງແຕ່ເທົ່ານີ້ເນາະ. ຖ້າຫາກວ່າບໍ່ເຂົ້າໃຈຕົວໃດກໍມີແຕ່ວ່າຄອມເມັນຂຽນລົງລຸ່ມເນາະ ອາຈານກໍຈະມາຕອບໃຫ້ພວກນ້ອງໄດ້ຮັບຮູ້ເນາະ ກ່ຽວກັບຄຳສັ່ງໃນການແຕ້ມຮູບເນາະ ສັ້ນໆກ່ອນ. ແລ້ວໃນຄລິບຕໍ່ໄປກໍອາຈານກໍຊິສອນເພີ່ມເຕີມກ່ຽວກັບການເລີ່ມເຂົ້າໄປແຕ້ມແບບເນາະ ວ່າເຮົາຕ້ອງການຂໍ້ມູນຫຍັງແດ່ເນາະ ແລ້ວກໍການເລີ່ມຕົ້ນໃນການແຕ້ມ ເຮົາຊິແຕ້ມແບບໃດແບບໃດມັນຈຶ່ງຊິຖືກຕ້ອງເນາະ. ແລ້ວກໍອາຈານກໍຈະສອນກ່ຽວກັບການຕັ້ງຄ່າກ່ອນການແຕ້ມແບບເນາະ ສຳຄັນເນາະ. ເຈົ້າ ມື້ນີ້ກໍມີແຕ່ວ່າລາພຽງເທົ່ານີ້ ຂໍຂອບໃຈເດີ.